ສະບາຍດີເດີພີ່ນ້ອງ FC ທຸກຜູ້ທຸກຄົນເນາະ. ຕອນນີ້ກໍໄດ້ມາພົບກັບອາຈານແມັກ ມະນີ Channel. ຫົວມື ຫົວມື ຊື້ຈັ່ງໃດບາດນີ້ ຄົນກຳລັງຊິເລີ່ມລົງມາຫຼາຍແລ້ວພີ່ນ້ອງ. ມາຈຸດບັ້ງໄຟ ຕອນນີ້ກຳລັງກະກຽມບັ້ງໄຟ ກຳລັງຝຸ່ນ ກຳລັງຟັດຢູ່. ລາງວັນທີໜຶ່ງນີ້ 3 ລ້ານພີ່ນ້ອງ, ລາງວັນທີສອງ 2 ລ້ານ, ລາງວັນທີສາມ 1 ລ້ານ, ລາງວັນທີສີ່ ມາສະໝັກຫັ້ນນະ ບັ້ງຫົວມື 500,000 ຫຼືປະມານນີ້ແຫຼະ. ນີ້ບໍ່ໄດ້ກ່ຽວດອກ. ມານັ່ງເບິ່ງບັ້ງໄຟ ມານັ່ງສ່ອງບັ້ງໄຟ. ຕອນນີ້ເພິ່ນກຳລັງໄດ້ແຫ່ຕົ້ນແຫ່ກັນແລ້ວເດີພີ່ນ້ອງເດີ. ບຸນໃຫຍ່ບ້ານດົງວັງເພົາ ເມືອງໜອງບົກ ແຂວງຄຳມ່ວນ ວັດສີເທບສະພັງທອງ ເມືອງໜອງບົກ ບ້ານດົງວັງເພົາ. ຕອນນີ້ພີ່ນ້ອງເພິ່ນກໍໄດ້ແຫ່ຕົ້ນສາມຮອບເດີພີ່ນ້ອງເດີ ແລ້ວກະຫຼັງຈາກວຽນແຫ່ຕົ້ນສາມຮອບແລ້ວ ກໍຈະໄດ້ຂຶ້ນໄຫວ້ພະອາທິດອາລາທະນາປະລິດຕາມົງຄຸນ. ຫຼັງຈາກສວດປະລິດຕາມົງຄຸນແລ້ວ ກໍຈະໄດ້ອາລາທະນາເທດ. ຫຼັງຈາກອາລາທະນາເທດຈົບແລ້ວ ກໍຊິໄດ້ຄາລະວະພໍ່ແມ່ຄູບາອາຈານ, ນອກນັ້ນພໍ່ແມ່ຄູບາອາຈານກໍໃຫ້ພອນ ກໍຖືເປັນອັນຈົບພິທີທາງດ້ານພຸດທະສາສະໜາ. ເອົາ ເຢິບ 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 ພີ່ນ້ອງ FC ເຮົາ ຮ້ອນ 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 ຮ້ອນ. ຕອນນີ້ເພິ່ນກຳລັງເອົາຕົ້ນເອົາກັນຂຶ້ນມາວາງໄວ້ເດີພີ່ນ້ອງເດີ. ຕົ້ນແຕ່ລະເຮືອນ ແຕ່ລະເຮືອນ 500 ກວ່າຫຼັງຄາເຮືອນ ກໍຊິແຕ່ລະເຮືອນ ແຕ່ລະຄອບຄົວ ບາງເຮືອນເພິ່ນກໍໄດ້ເຮັດຕົ້ນນີ້ປະມານສອງສາມຕົ້ນ ຫຼືວ່າຫ້າຄົນກໍມີຫ້າຕົ້ນ. ບາງຄອບຄົວເພິ່ນກໍເຮັດຕົ້ນໜຶ່ງສອງຕົ້ນນະພີ່ນ້ອງ ຕາມສັດທາ ຕາມແຮງ ຕາມກຳລັງສັດທາ. ພີ່ນ້ອງ FC ເພິ່ນມາຈູດບັ້ງໄຟ ນັກລ່າລາງວັນ ມີແຕ່ພວກນັກລ່າລາງວັນເດີພີ່ນ້ອງ. ຖືວ່າເມື່ອກີ້ຂະບວນສຸດທ້າຍນະ. ໂຊນນີ້ກໍໂຊນຄະນະກຳມະການເພິ່ນຈັບເວລາບັ້ງໄຟ. ໂຊນນີ້ໂຊນທີມງານນັກລ່າບັ້ງໄຟ ນັກລ່າລາງວັນເດີນີ້ເດີ ນັກລ່າລາງວັນພີ່ນ້ອງ. ຫຼາຍໂຊນຫຼາຍທີມງານມາແຕ່ລະບ້ານແຕ່ລະແຂວງ ມາຊິງບັ້ງໄຟລາງວັນທີໜຶ່ງ. ໂຊກໃຜໝານມັນເນາະພີ່ນ້ອງເນາະ. ໂອ້ ຢາກເຫຼື້ອມຕາພີ່ນ້ອງ ຍົກນິ້ວໃສ່ຢູ່ ຫັກເຊື່ອງໜ້າ ໂອ້ຍ. ສອງສາມຄົນກັບ ບັດບັ້ງໜຶ່ງແຕກ ບັ້ງໜຶ່ງອ້ວນ ໄທໜຶ່ງວ່າ ເອົາ ວ່າໄປ ສາມ ສອງ ໜຶ່ງ. ຂໍໃຫ້ໂຊກດີທາງທີມງານໄທໜຶ່ງວ່າຊັ້ນ. ບັ້ງນີ້ຕົກໃກ້ໆ. ໜຶ່ງ ຈວດ ແລ້ວກັນບາດນີ້ ໄປ ໂອ້ ໂອ້ ເຊືອກສະໜາມບັ້ງນີ້. ສະຫຼຸຫົວບັ້ງນີ້ພີ່ນ້ອງ. ຖ້າມັນຢູ່ລຸ່ມນີ້ອັນຕະລາຍເລີຍນະ ບໍ່ວ່າກັນເດີ ບໍ່ວ່າກັນເດີ ໃດກໍໃຫ້ເຂົ້າໃຈນຳກັນເດີ ຢ່າຟ້າວ ຢ່າຟ້າວ ຖອຍອອກມາສາກ່ອນ ຫຍັບອອກມາ ຫຍັບອອກມາ ເວົ້າແລ້ວເວົ້າອີກນີ້ ມັນບໍ່ເຂົ້າໃຜອອກໃຜ. ບັ້ງທີ 46 ໃຫຍ່ທຸຍນະ ບັ້ງນີ້ບັ້ງທີ 46. ມາແຂ່ງຂັນບັ້ງໄຟພີ່ນ້ອງເດີ ລ່າລາງວັນໂຕນີ້ ເວລາໃກ້ຊິໝົດ ເວລາຈູດບັ້ງໄຟຍາດ ຫຼືວ່າຊິງ ແຍ່ງກັນຂຶ້ນຫາດພີ່ນ້ອງ ແຍ່ງຄິວກັນຂຶ້ນເດີພີ່ນ້ອງ ແຊງຄິວກໍມີເດີ ບັ້ງໄຟລໍຂຶ້ນ ກໍຖືວ່າເອົາລົດ ຫຼາຍ ນະ ຖືວ່າຈັບແພ້ພາວການເດີມພັນ ຫຼືວ່າໄດ້ເຂົ້າຮອບເດີ ເວົ້າແນວນັ້ນຊະນະ ບໍ່ວ່າອະນຸ ໜຶ່ງ ຈວດ ບໍ່ຂຶ້ນອີກແລ້ວ ບໍ່ເຂົ້າເນາະ ບໍ່ເຂົ້າ ລອງເຊັກສາຍ ໄຟໝົດ ແບັດເຕີຣີໝົດພີ່ນ້ອງ ຊັອດບໍ່ໄດ້ ໄຟບໍ່ແຮງ ຊັອດບໍ່ເຂົ້າ. ເອົາລອງເບິ່ງວ່າໂຕໃໝ່ມຶງເດີ ມັນຊິເປັນຈັ່ງໃດ ເອົາລອງເບິ່ງໃໝ່ ລອງເບິ່ງໃໝ່. ຈວດ ຈວດ ເບິດບໍ່ ບໍ່ເບິດບໍ່ ຫຼືວ່າຈັ່ງໃດພີ່ນ້ອງ ຊັອດ ຈວດ ຈວດ ໄປແລ້ວ ບັ້ງຂົວມືໄປແລ້ວ ໄປແລ້ວ ນະ. ບັ້ງໄຟຊິງກັນຂຶ້ນຫ້າງເດີພີ່ນ້ອງເດີ ຕອນນີ້ກໍຊິງ ເວລາໝົດແລ້ວ ເວລາໝົດແລ້ວ. ເອົາ ເຈົ້າວ່າເຈົ້າຊິເຫັນບໍ່? ໄປແລ້ວ ໄປແລ້ວ ຂຶ້ນງາມບັ້ງນີ້ພີ່ນ້ອງ ຂຶ້ນງາມອີ່ຫຼີ. ໄປແລ້ວ ໄປແລ້ວ. ໂອ້ ຕົກຂຶ້ນ ໄປແລ້ວ ອາດຈະ 4 ນາທີ ຫຼື 5 ນາທີ ຊິຕິດທີຫຼືບໍ່ຕິດກໍບໍ່ຮູ້ຫັ້ນລະ ເອົາມາຈູດໆຢ່າງດຽວ ພວກນີ້ ເອົາຈົນວ່າມັນບໍ່ເຫັນ. ມາເຕີ ໄປແລ້ວ ເພິ່ນໄປແລ້ວ ບໍ່ໄດ້ນັບ ເອົາໄປໂລດ ເອົາ ຈັບເວລາໄວ້ກໍແລ້ວກັນ. ພ້ອມແລ້ວ ສາມ ສອງ ໄປແລ້ວ 39 39 ເອົາ ເອົາ ເບິ່ງນຳກັນເດີພີ່ນ້ອງເດີ ເອົາເຫັນກໍເຫັນ ບໍ່ເຫັນກໍບໍ່ເຫັນ ເອົາຈູດເບິດ ໄປແລ້ວເດີ 38 ກໍຖືວ່າຍັງອີກບໍ່ຫຼາຍບັ້ງພີ່ນ້ອງເອີຍ. ເອົາຕໍ່ໄປບາດນີ້ ຈັບໄວ້ ຈັບໄວ້ ໂຕນີ້ຈັບໄວ້ ຕໍ່ໄປສາວສີ. ສະບັດຫາງ ສະບັດຫາງ ໂອ້ຍ ຕາຍ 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 ປາດງູສິງ ໄປຮອດຢູ່ບໍ່ເທວະດາ ຢ່າແຕ່ບໍ່ຮອດ. ເດີພີ່ນ້ອງ FC ທຸກຜູ້ທຸກຄົນເນາະ. ເຊົ້າມື້ນີ້ກໍໄດ້ມາໃສ່ບາດຢາດນ້ຳ ທຳບຸນຮ່ວມຊາດ ຕັກບາດຮ່ວມຂັນ ກິນກ້ວຍຮ່ວມປີ ກິນປີຮ່ວມເປືອກ ອາບນ້ຳຮ່ວມວັງ ຢູ່ທີ່ວັດເທບສີ ສີເທບສະພັງທອງ ບ້ານດົງພັງເພົາ ເມືອງໜອງບົກ ແຂວງຄຳມ່ວນເນາະ. ໂຕນີ້ກໍໄດ້ມີຜູ້ເຖົ້າຜູ້ໂທເນາະ ໄວໜຸ່ມໄວສະກຽນ ໄວໜຸ່ມໄວສະກັນ ນັກຮຽນນັກສຶກສາເນາະ ໄດ້ໃສ່ບາດຢາດນ້ຳ. ນີ້ເພິ່ນວ່າ ເປັດເປັນຜູ້ໄຂ່ ໄກ່ເປັນຜູ້ຟັກ ຂີ້ກະດັກກະເດືອນເປັນຜູ້ລ້ຽງ ບຸນນັ້ນຊິໄດ້ໃຫ້ແກ່ໃຜເນາະ. ບຸນກໍຂຶ້ນຢູ່ກັບຜູ້ທຳ ກຳກໍຂຶ້ນຢູ່ກັບຜູ້ເຮັດໄດ໋ ເພິ່ນວ່າເນາະ ພີ່ນ້ອງເນາະ. ແມ່ສິບຫົວດຳຊາວຫົວຫງອກ ໄດ້ຕັ້ງຈິດມາແຕ່ໄກ ຕັ້ງໃຈມາແຕ່ເຮືອນ. ອັດສະຈັນແຈວໂອ້ ເຂົ້າສານຢູ່ໃນໂອ ຍໍຄໍຕອດໄກ່ ໄມ້ໄຜ່ຢູ່ກໍ ຍໍຄໍເບິ່ງຊ້າງ ປາຍ່າງຢູ່ຫິ້ງ ທະຍານເຕັ້ນຕື່ນແມວ ແມວເສຍໃຈແທຫົວໄປບວດ ໜູຊິງຕາສວດ ມາເປັນແມ່ອອກຄຳ ໜຶ້ງເຂົ້າໃສ່ເພນຄູບາອາຈານເດີ ມື້ນີ້ເດີພີ່ນ້ອງເດີ. ອ້າວ ໃສ່ໆ ພີ່ນ້ອງເຮົາ ໃສ່ໆ. ການກິນການທານນີ້ເນາະ ນີ້ຄັນຜົວທານເມຍຢ່າຫ້າມເດີ ທັງສອງນັ້ນກໍໃຫ້ໃຈຄ່ອງ ຖ້າຜູ້ໜຶ່ງຂວາງ ຜູ້ໜຶ່ງລ່ອງບຸນພາລະບໍ່ໄດ້ ທານແລ້ວກໍບໍ່ເກີດຜົນ ຄືດັ່ງເທລົງນ້ຳ ອັນວ່າທານຊິໝອງໝົນ ຫຼືວ່າເຮົາຊິທານມີດຄົມຂວານພ້າ ທານຢາກິນໃຫ້ຄົນໄຂ້ພະຍາບານ ກະທານຢາໃຫ້ຄົນປ່ວຍ ອາດຊິມີສ່ວນໄດ້ ພາລະນັ້ນກໍດັ່ງກັນເດີພີ່ນ້ອງເນາະ. ທານໝາກຕານ ໝາກພ້າວ ໝາກມີ້ ໝາກມ່ວງ ທານໄດ້ບໍ່ຄະລຳເດີ ເອົາໄດ້ວ່າແຕ່ເຄນ ຫຼືວ່າຖວາຍໃຫ້ຄູບາເພິ່ນບໍ່ໄດ້ວ່າດອກ. ນີ້ເດີພີ່ນ້ອງເດີ ອ້າວ ຂໍໃສ່ບາດກ່ອນເດີ ບາດນີ້ເດີ. ໂຕນີ້ຖວາຍພັດຕາຫານ ອາຫານຫວານຄາວ ກອງບຸນກອງທານແລ້ວຮຽບຮ້ອຍແລ້ວ ພໍ່ແມ່ຄູບາອາຈານກໍໄດ້ສັນເຂົ້າເຊົ້າ. ເພິ່ນຈັດຕັ້ງກອງບຸນຫົກກອງພີ່ນ້ອງເດີ. ພີ່ນ້ອງສະຫະພັນ ບ້ານດົງພັງເພົາ ເມືອງໜອງບົກ ແຂວງຄຳມ່ວນ ຕອນນີ້ເພິ່ນກໍໄດ້ມ້ຽນຂີ້ເຫຼົ້າ ທ້ອນຂີ້ເຫຼົ້າເດີພີ່ນ້ອງເດີ. ຝົນກໍເລີ່ມຊິຕົກຮ່ຳແລ້ວພີ່ນ້ອງ. ຕອນນີ້ແຫ່ຂີ້ເຫຼົ້າ ທ້ອນຂີ້ເຫຼົ້າ ຢູ່ວັດເທບສີສະພັງທອງ ບ້ານດົງພັງເພົາ ເມືອງໜອງບົກ ແຂວງຄຳມ່ວນ. ຕອນນີ້ກຳລັງຢູ່ໃນໂໝດການຂັດຂ້ອງພີ່ນ້ອງ ຊ່າງເຊື່ອມກຳລັງເຊື່ອມຂາກ້ອງ ຂາກອງ ໂອ້ຍ ຂາກອງ ຂໍອະນຸຍາດພີ່ນ້ອງ ເວົ້າຜິດ ຢູ່ໃນຂາກອງ. ຕອນນີ້ກຳລັງມ້ຽນຂີ້ເຫຼົ້າ ທ້ອນຂີ້ເຫຼົ້າ ຢູ່ບ້ານດົງພັງເພົາ ເມືອງໜອງບົກ ແຂວງຄຳມ່ວນ. ໄປສານປູຕາເນາະ ໄປບອກໄປຄອບ ຫຼືຈັ່ງໃດລະ ຜູ້ຂ້າກໍບໍ່ຮູ້ລາຍລະອຽດຄັກ. ປີນີ້ ເມືອງໜອງບົກ ແຂວງຄຳມ່ວນນີ້ ບຸນໃຫຍ່ບຸນບັ້ງໄຟປິດທ້າຍຢູ່ທີ່ດົງພັງເຜົາເດີພີ່ນ້ອງເດີ ປິດທ້າຍດົງພັງເຜົາ ບຸນໃຫຍ່ ເຈັດໝູ່ບ້ານ ເມືອງໜອງບົກ ແຂວງຄຳມ່ວນນີ້ ບ້ານດົງພັງເຜົາປິດທ້າຍເດີພີ່ນ້ອງເດີ ປິດທ້າຍໃນງານບຸນໃຫຍ່ ບຸນເທດສະການ ບຸນຕາມປະເພນີ ປິດທ້າຍ ປີໜ້າຈັ່ງພໍ້ກັນໃໝ່ ເລີ່ມຕົ້ນກັນໃໝ່ເນາະພີ່ນ້ອງເນາະ. ແຫ່ຮອບບ້ານແລ້ວ ຊິໄດ້ກັບເຂົ້າວັດສາກ່ອນເນາະ ກະຊິໄດ້ຖວາຍປັດຈຸປັດໄຈໃຫ້ພໍ່ແມ່ຄູບາອາຈານ. ກ່ອນຊິຖວາຍກໍຕ້ອງໄຫວ້ພະຮັບສິນສາກ່ອນເດີພີ່ນ້ອງເດີ. ແລ້ວກໍສຳເລັດເສັດສິ້ນແລ້ວ ກໍຊິໄດ້ໄປສົ່ງອຸປະຄຸດພີ່ນ້ອງ. ນອກນັ້ນກໍສຳເລັດເສັດສິ້ນສຳລັບນັກປາດອາຈານ ກໍໄດ້ກັບບ້ານເນາະພີ່ນ້ອງເນາະ. ຢ່າລືມຫາລົດມາສົ່ງແດ່ເດີ. ເຂົ້າວັດເດີພີ່ນ້ອງເດີ. ໃນເຂົ້າວັດແລ້ວກໍຊິໄດ້ນັ້ນໄດ້ພີ່ນ້ອງ ຊິໄດ້ໄປສົ່ງອຸປະຄຸດ. ພວກຂ້າກໍຕື່ນຕັນໃຈຫຼາຍຂະໜາດ ຊິໄດ້ມາຮັບໃຊ້ບ້ານປູ່ຍ່າຕາຍາຍຂອງຜູ້ຂ້າ ບ້ານດົງພັງເຜົາ. ຖ້າຊິເວົ້າຢ່າງໜຶ່ງ ຄຳວ່າຕື່ນຕັນນີ້ກໍ ຖ້າເວົ້າຢ່າງໜຶ່ງກໍໄຫ້ລະພີ່ນ້ອງເອີຍ ໄຫ້ນ້ຳຕາຍ້ອຍລະ. ຈານແມັກນີ້ ເພິ່ນວ່າຈານມູນໄດ໋ ຈານມູນບ້ານດົງພັງເຜົາ ຈານມູນ. ນີ້ເດີ ໂຕນີ້ກໍຈານແມັກມະນີ Channel ກໍຈະໄດ້ຂໍອະນຸຍາດພີ່ນ້ອງ FC ປິດຄລິບໄວ້ສ່ຳນີ້ເດີພີ່ນ້ອງເດີ. ຢ່າລືມກົດໄລ ກົດແຊ ກົດ Subscribe ກົດກະດິ່ງ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຈານແມັກມະນີ Channel ໄດ້ມີກຳລັງໃຈຖ່າຍຄລິບຕໍ່ໄປ. ຂໍຂອບໃຈເດີພີ່ນ້ອງເດີ.